ຕໍ່ໄປນີ້ກະຊິມາສາທິດເລື່ອງການຮັກສາສາຍພັນໝາກເລັບໄມ້ ເພື່ອວ່າບໍ່ໃຫ້ມັນກາຍພັນເປັນພັນອື່ນ. ພັນທີ່ເຂົາເຈົ້າປັບປຸງອອກມາ ຄືວ່າແຊບແລ້ວ ດີແລ້ວ. ເຮົາປູກນີ້ກະ 6 ເດືອນ 5 ເຖິງ 6 ເດືອນນີ້ ຖ້າວ່າຮັກສາດີໆ ກໍຄືເປັນໜ່ວຍ ເປັນໝາກ ເປັນຝັກ ງອກງາມ ກິນແຊບ. ແລະກະວິທີການ ເຮົາຊິເອົາພັນໝາກເລັບໄມ້ນີ້ 100% ຊິເອົາຈັ່ງໃດ ແລະມາປັກຊຳຈັ່ງໃດ ກະຕິດຕາມ. ແລ້ວເຮົາໃຊ້ສຽມເນາະ ອັນນີ້ບໍ່ມີສຽມກໍຄືຊິເອົາພ້າ ບໍ່ມີສຽມຂຸດຫາຮາກໝາກເລັບໄມ້ຈັ່ງຊັ້ນນະ ເພາະວ່າໝາກເລັບໄມ້ນີ້ ມັນຊິຕອນໄດ້ແຕ່ຮາກຢ່າງດຽວ ມັນຊິຊຳໄດ້ແຕ່ຮາກ ຢ່າງອື່ນມັນກະເຮັດບໍ່ໄດ້. ນີ້ເຮົາພໍຮາກຂອງໝາກເລັບໄມ້ເລີຍເນາະ. ນີ້ຂຸດລົງມາພໍຮາກຂອງໝາກເລັບໄມ້ນີ້ ເຮົາກໍເລືອກເອົາ ສ່ຳໂປ້ມື ຫຼືວ່າສ່ຳໄມ້ທູ່ນີ້ໄດ້ເບິດ. ນີ້ກໍຕັດ ແລະວິທີຕັດກະໃຊ້ສຽມ ຫຼືວ່າມີອຸປະກອນມີດຫຍັງໄດ້ເບິດນະ. ນີ້ກໍໃຊ້ມີດລົງມາຕັດເອົາ ດຶງ. ອັນນີ້ຄືເປັນຮາກໝາກເລັບໄມ້ທີ່ເຮົາຊິ ວິທີການເຮົາຊິຕັດໃຫ້ມັນນີ້ເນາະ ແລ້ວກະກະເບິ່ງ 6 ເຖິງ 7 ເຊັນ ຫຼືວ່າຊິສັ້ນ 3 ເຖິງ 4 ເຊັນກໍໄດ້ຄືກັນ ແຕ່ວ່າມາດຕະຖານກໍຄືສ່ຳນີ້. ແລ້ວກະນຳດິນທົ່ວໄປ ຫຼືວ່າດິນແກບເຜົາກໍໄດ້ ມາໃສ່ຖົງດຳ. ຖ້າທ່ານສະດວກເຮັດຖົງໃຫຍ່ກໍໄດ້ຄືກັນນີ້ ເທົ່າທີ່ຫາໄດ້ ຖົງນ້ອຍເນາະ. ນຳໝາກເລັບໄມ້ທີ່ເຮົາຕັດນີ້ ເອົາທາງປາຍນີ້ ປາຍຂອງຮາກ ສຽບລົງໄປ ກໍສຽບລົງໄປຊື່ໆເນາະ ສຽບລົງໄປຊື່ໆ ແລ້ວກໍເອົາດິນມາໃສ່ນີ້ ໃຫ້ມັນເຕັມຖົງ ໃຫ້ມັນເຕັມຖົງ ຂອງທີ່ເຮົາຕຽມໄວ້ ຕີບໃຫ້ແໜ້ນ. ໝາກເລັບໄມ້ທຳມະດາເຮັດບໍ່ໄດ້ບໍ່? ໝາກເລັບໄມ້ທຳມະດາກໍເຮັດໄດ້ຄືກັນ ແຕ່ວ່າໝາກເລັບໄມ້ທຳມະດານີ້ມັນຊິບໍ່ເປັນໜ່ວຍງ່າຍ. ອັນນີ້ຄືສາຍພັນປັບປຸງຂອງເຂົາເຈົ້າແລ້ວ ອັນນີ້ມັນດີ. ຈັ່ງຊີ້ນີ້ຄືແລ້ວເສັດສົມບູນ ຫຼັງຈາກທີ່ວ່າ 15 ເຖິງ 20 ມື້ 15 ມື້ຂຶ້ນໄປນະ ເຕັມທີ່ກໍຄືເດືອນໜຶ່ງ ແລ້ວມັນຊິມີງອກຂຶ້ນມານີ້ ກໍລ້ຽງໄວ້ໃສ່ຖົງ ແລ້ວແຕ່ສະດວກວ່າຊິເອົາລົງໄປປູກຍາມໃດ ກໍໃຫ້ມັນຍາວລະດັບ 20 ເຊັນ 30 ເຊັນກໍໄດ້. ອັນນີ້ກໍຄືສົມບູນ ແລ້ວແມ່ນບໍ່? ແລ້ວ. ໂອ້.